ສະບາຍດີເນາະ ສະບາຍດີເບິດທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງ Alex Trader ເນາະ ກໍຄືຊ່ອງ YouTube ທີ່ແບ່ງປັນເຖິງແນວທາງການເທຣດ ໂດຍການເທຣດນຳໃຊ້ອິນດິເຄເຕີຂອງ Bollinger Band ຫຼື ການເທຣດໃນໂບຣກເກີ ຫຼື ເວັບໄຊຂອງ XR Trade ເນາະ. ດຽວນີ້ຂ້ອຍຈະມາແບ່ງປັນແນວທາງທີ່ເຮົາຈະເຂົ້າເທຣດໂດຍການໃຊ້ອິນດິເຄເຕີນີ້ໃຫ້ທຸກຄົນເຂົ້າໃຈເຖິງຂັ້ນພື້ນຖານມັນແດ່ ແລ້ວກໍສາມາດທີ່ຈະມີການບວກວິທີການທີ່ຈະສາມາດຫາຜົນກຳໄລໄດ້ເນາະ. ມາເບິ່ງຈາກພອດ 151 ຂ້ອຍຢາກໃຫ້ມັນເຕີບໂຕປະມານ 200 ເນາະ ວ່າຈະເປັນໄປໄດ້ບໍ່. ໃນການທີ່ຂ້ອຍເຂົ້າເທຣດໂດຍການໃຊ້ອິນດິເຄເຕີນີ້ ຫຼັກໆທີ່ຈະມາແຊໃຫ້ໃນມື້ນີ້ກໍຄືຈຸດເຂົ້າເທຣດທີ່ເປັນຄ່າສະເລ່ຍ ຫຼື ເສັ້ນທີ່ເປັນສີສົ້ມເຄິ່ງກາງນີ້ເນາະ. ເມື່ອໃດທີ່ແທ່ງທຽນສີຂຽວຂຶ້ນໄປຕັດແລ້ວ ໃຫ້ທຸກຄົນນີ້ມີໂອກາດກໍຄືທຳກຳໄລຝັ່ງຊື້ຂຶ້ນ. ເມື່ອໃດທີ່ມັນຂຶ້ນໄປຕັດແລ້ວເນາະ ຕົວນີ້ຈະເປັນໃນກໍລະນີທີ່ຕະຫຼາດຂຶ້ນໄປຕັດກັບຄ່າສະເລ່ຍ ເຮົາຈະມີໂອກາດທຳກຳໄລຝັ່ງຊື້ຂຶ້ນເນາະ. ແລ້ວການທີ່ທຸກຄົນຈະຫາຜົນກຳໄລໄດ້ກໍຕໍ່ເມື່ອເຮົາບວກກັບການ Money Management ເຂົ້າໄປຊ່ວຍເນາະ ກໍຄືວິທີການບໍລິຫານເງິນ. ບໍ່ເນັ້ນຢ້ຳວ່າອິນດິເຄເຕີຈະໃຫ້ມັນໄດ້ 100% ກໍຄືເຮົາຈະບວກກັບການບໍລິຫານເງິນຈະເປັນສິ່ງທີ່ດີໃຫ້ກັບພອດເຮົາ. ເຊິ່ງດຽວເຮົາຈະໄປກັນຕໍ່ ເຊິ່ງຈະເທຣດໃຫ້ທຸກຄົນເບິ່ງເນາະ ເຖິງຈຸດເຂົ້າເທຣດ ແລະກະອະທິບາຍໄປໃຫ້ເຂົ້າໃຈລະອຽດທີ່ສຸດເນາະ. ສຳລັບຄລິບວິດີໂອນີ້ ຄົນໃດທີ່ເປັນມືໃໝ່ ຫຼື ຢາກສຶກສາກ່ຽວກັບອິນດິເຄເຕີນີ້ ສາມາດທີ່ຈະເຂົ້າມາເບິ່ງ ແລະ ຕິດຕາມຊ່ອງນີ້ເນາະ ເພື່ອບໍ່ພາດຄລິບວິດີໂອທີ່ດີໃຫ້ກັບຕົວເອງເນາະ. ມາເບິ່ງເນາະ ຈຸດເຂົ້າເທຣດອີກຈຸດທີສອງຂອງເຮົາກໍຄືຈຸດນີ້ຄືເກົ່າເນາະ. ເປັນຫຍັງຈຶ່ງຍັງເລືອກອອກຝັ່ງບາຍ? ໃຫ້ທຸກຄົນສັງເກດເບິ່ງແທ່ງທຽນໃນອະດີດສອງແທ່ງນີ້ ມັນລົງມາຍາວແລ້ວ ແຕ່ມີການຣີເຈັກໄຊຂຶ້ນໄປ ສະແດງວ່າໃນໂຊນນີ້ມີແຮງຊື້ເຂົ້າມາຄ່ອນຂ້າງວ່າຫຼາຍ. ສະນັ້ນໂອກາດຂອງເຮົາຄືທຳກຳໄລຝັ່ງຊື້. ຫາກວ່າຜິດພາດກໍມີແຕ່ Money Management ຢ່າງທີ່ໄດ້ແນະນຳໄປເນາະ ເພື່ອທີ່ຈະສາມາດທຳກຳໄລໃຫ້ມັນເຕີບໂຕຂຶ້ນໄດ້. ດຽວເຮົາໄປເບິ່ງກັນຕໍ່. ອໍເດີນີ້ໄດ້ພາດໄປເນາະ ເຮົາຈະໄດ້ບໍລິຫານເງິນຢູ່ທີ່ 50 ຫຼຽນ ຈະເດີນຢູ່ທີ່ 50 ຫຼຽນ ເພາະວ່າເມື່ອກີ້ນີ້ພາດ 25 ຈະໄດ້ບໍລິຫານແບບນີ້ ກໍຄືຄູນສອງ. ຫາກວ່າອໍເດີນີ້ຍັງປິດໃນລາຄາເກົ່ານີ້ ເຮົາຈະສາມາດຂາຍໄດ້ ມີໂອກາດທີ່ຕະຫຼາດມັນຈະສະຫຼັບ ຫາກວ່າມັນປິດໃນລາຄາເກົ່າ. ມາລຸ້ນເບິ່ງ ຈະສາມາດທີ່ຈະລົງມາປິດແດງຄືໂຊນນີ້ໄດ້ບໍ່? ໂອ້ ເປັນໄປໄດ້ຄ່ອນຂ້າງວ່າຍາກຫຼາຍເນາະ. ກໍມາລຸ້ນເບິ່ງນຳກັນວ່າໂຊນນີ້ ເບິ່ງຈາກໂຊນທີ່ມັນພະຍາຍາມດີດລົງມານີ້ກະມີໂອກາດຫຼາຍເລີຍ. ດຽວມາລຸ້ນເບິ່ງ ອໍເດີນີ້ໄດ້ບໍ່? ດີດລົງມາອີກເນາະ ຈະສາມາດທຳກຳໄລໄດ້ເລີຍ ໜຶ່ງ ໂອເຄເນາະ ຖືວ່າໄດ້ ຈາກພອດການລົງທຶນ 151 ນະປັດຈຸບັນນີ້ກໍ 174 ເນາະ ເປົ້າໝາຍຂອງເຮົາຄື 200. ໃນການທີ່ຂ້ອຍເລືອກເທຣດໃນຝັ່ງຊື້ເນາະ ໃຫ້ທຸກຄົນເບິ່ງຈາກໂຊນອະດີດນີ້ ມັນປິດໃນລາຄາເກົ່າຂອງມັນເນາະ ສະນັ້ນຂ້ອຍເລືອກອອກຝັ່ງຂາຍ ເພາະວ່າມີໂອກາດທີ່ຕະຫຼາດມັນຈະສະຫຼັບ. ອໍເດີນີ້ກໍຄືເກົ່າ ອອກຝັ່ງຊື້ຈຸດທີ່ເປັນແນວຮັບ. ຫາກວ່າຄົນໃດທີ່ໄດ້ສຶກສາໄຟລ໌ບົດຮຽນທີ່ຂ້ອຍໄດ້ສ້າງຂຶ້ນມາ ຈຸດເຂົ້າເທຣດໂຊນທີ່ເປັນແນວຮັບ ແລະ ຄ່າສະເລ່ຍ ແລະ ແນວຕ້ານ ສາມຈຸດນີ້ ທຸກຄົນຈະເຫັນໄດ້ເລີຍ. ຫາກວ່າເມື່ອໃດທີ່ມັນລົງມາກາຍກັບຈຸດທີ່ເປັນແນວຮັບ ມີໂອກາດທີ່ຕະຫຼາດມັນຈະດີດຂຶ້ນໄປ ເຖິງວ່າມັນຈະລົງມາຍາວສ່ຳໃດກໍຕາມ ໂອກາດທີ່ມັນຈະດີດຂຶ້ນໄປຄ່ອນຂ້າງວ່າສູງກ່ອນ. ດຽວມາເບິ່ງອໍເດີນີ້ນຳກັນເນາະ ວ່າຈະສາມາດຂຶ້ນໄປໄດ້ບໍ່ ຕາມທີ່ໄດ້ບອກໄປ. ໂອ້ ຖືວ່າລາຄານີ້ມັນຂຶ້ນໄປຍາວແລ້ວເດ້ເນາະ ຂຶ້ນໄປຍາວອີ່ຫຼີ ແຕ່ມັນຍັງຂຶ້ນໄປບໍ່ຮອດ ກໍບໍ່ເປັນຫຍັງເນາະ. ເຮົາກະບໍລິຫານເງິນເຮົາໄປເນາະ ເຮົາບວກກັບການບໍລິຫານເງິນຈະເປັນສິ່ງທີ່ດີທີ່ສຸດເພື່ອທຳກຳໄລຂອງເຮົາເນາະ. ດຽວມາເບິ່ງອໍເດີນີ້ຈະໄດ້ເພີ່ມຕົ້ນທຶນເຂົ້າໄປໜ້ອຍໜຶ່ງ ເຂົ້າໄປໜ້ອຍໜຶ່ງເພື່ອທີ່ຈະທຳກຳໄລໃຫ້ມັນເຕີບໂຕເລີຍເນາະ. ອໍເດີນີ້ໂອກາດກໍຄືຈະຊື້ຂຶ້ນຕໍ່. ສາເຫດເປັນຫຍັງເນາະຈຶ່ງເລືອກອອກຝັ່ງຊື້ ທັງໆທີ່ຕະຫຼາດເນີ້ຍມັນພະຍາຍາມເປັນຂາລົງຢູ່? ໃນບາງຄັ້ງເນາະ ບາງຄົນມັກຈະເທຣດໃນໂຊນນີ້ອາດຈະຜິດພາດກັນຫຼາຍເນາະ. ເພາະວ່າຫຍັງ? ມັກຈະສັງເກດເຫັນແຕ່ເປັນເທຣນເນາະລົງມາ ເນາະ. ບໍ່ສັງເກດເບິ່ງຈຸດທີ່ມັນກາຍກັບແນວຮັບນີ້ຫຼາຍ ຫາກວ່າຄົນໃດທີ່ໃຊ້ອິນດິເຄເຕີນີ້ຢູ່. ສະນັ້ນເມື່ອມັນກາຍໂຊນນີ້ຫຼາຍເກີນໄປ ໂອກາດທຳກຳໄລຂອງເຮົາກໍຄືຈະຊື້ຂຶ້ນ ຈະມີວິນເຣດທີ່ວ່າສູງເນາະ ໃນການທຳກຳໄລ. ຖືວ່າຜົນການທຳກຳໄລຂອງເຮົາມື້ນີ້ກໍໄດ້ຕາມເປົ້າໝາຍ. ໂຕນີ້ຈະເປັນອີກຈຸດທີ່ຂ້ອຍຢາກແນະນຳໃຫ້ທຸກຄົນໄດ້ເຂົ້າໃຈເຖິງການໃຊ້ອິນດິເຄເຕີນີ້ເນາະ. ຫາກວ່າເມື່ອໃດທີ່ມັນລົງກາຍຈຸດທີ່ເປັນແນວຮັບຫຼາຍເກີນໄປແລ້ວເນາະ ເຖິງແທ່ງທຽນນັ້ນມັນຈະມີການຣີເຈັກໄຊທີ່ວ່ານ້ອຍຫຼາຍ ກໍມີໂອກາດທີ່ມັນຈະຂຶ້ນຂຽວ ເພາະວ່າມັນໄດ້ລົງກາຍໂຊນທີ່ເປັນແນວຮັບຫຼາຍເກີນໄປແລ້ວ. ກໍລະນີທີ່ມັນຍັງບໍ່ທະລຸຖານທີ່ເປັນແນວຮັບ ຫຼື ເສັ້ນສີຟ້າດ້ານລຸ່ມ ທຸກຄົນສາມາດມີໂອກາດທີ່ຈະຂາຍລົງມາຕໍ່ໄດ້ເນາະ. ໂຕນີ້ຈະເປັນໃນເນື່ອງຈາກມັນບໍ່ສາມາດທະລຸ ແຕ່ຈຸດທີ່ເຮົາເຂົ້າເທຣດເມື່ອກີ້ມັນທະລຸຈົນກວ່າ ຄືວ່າຫຼາຍພໍສົມຄວນເນາະ ຂ້ອຍຈຶ່ງເລືອກອອກຝັ່ງຊື້ຂຶ້ນ ກໍຖືວ່າເຕີບໂຕຂຶ້ນສູ່ 200 ຫຼຽນຕາມເປົ້າໝາຍ. ສະນັ້ນເຮົາຈະໄດ້ຢຸດນຳກັນເນາະ. ຄົນໃດທີ່ບໍ່ຢາກພາດຄລິບດີໆ ຫຼື ຄວາມຮູ້ໃນການໃຊ້ອິນດິເຄເຕີນີ້ ຄົນໃດທີ່ບໍ່ຢາກພາດຄລິບດີໆ ຫຼື ຄວາມຮູ້ດີໆ ໃນການໃຊ້ອິນດິເຄເຕີຂອງ Bollinger Band ນີ້ ສາມາດທີ່ຈະກົດຕິດຕາມ YouTube ເນາະ ເພື່ອທີ່ຈະເປັນການແຈ້ງເຕືອນໃຫ້ກັບຕົວເອງ ເວລາທີ່ຂ້ອຍແຊຄລິບລົງໄປ. ສຳລັບມື້ນີ້ຂໍຕົວລາໄປກ່ອນເນາະທຸກຄົນເນາະ ດຽວເຮົາພົບກັນໃນຮອບໃໝ່ ແລະ ຄລິບວິດີໂອໜ້າເນາະ.